ເຊນ ວັນນິດາ. ສະບາຍດີ. ສະບາຍດີ ນ້ອງຊື່ແກ້ວພອນ ຮັບບົດເປັນມາສາ. ສະບາຍດີ ນ້ອງຢູຊິນາວຸດ ຮັບບົດເປັນນາງໄມ້. ສະບາຍດີ ບໍ່ແນະນຳກໍຮູ້ແລ້ວເນາະ ຮັບບົດເປັນທ້າວເພັດ. ສະບາຍດີ ນ້ອງຊື່ທ້າວຈິເຮີ ຮັບບົດເປັນຍອດສາຍ. ສະບາຍດີ ນ້ອງຊື່ທ້າວບຸນຊູ ເປັນຕົວແທນມືຂວາຂອງເຮຍ. ສະບາຍດີ ນ້ອງຊື່ທັນ ຮັບບົດເປັນຊິນດີ. ສະບາຍດີ ນ້ອງເອງ ມີຊື່ວ່າມິນແຊງ ໄດ້ຮັບບົດເປັນລິນລີ ເປັນຜູ້ຊ່ວຍເຫຼືອ. ສະບາຍດີ ທ້າວບຸນຊູ ໄດ້ຮັບບົດເປັນ ສະບາຍດີ ທ້າວອຸໄທ ມືຊ້າຍຂອງ ສະບາຍດີ ນ້ອງຊື່ແພນ ຮັບບົດເປັນຊາດ ນັກເລງໃຫຍ່ໃນຫ້ອງ. ສະບາຍດີ ນ້ອງຊື່ທ້າວບຸນທ່ຽງ ຮັບບົດເປັນເຮຍ. ພວກນ້ອງຈະມາສະແດງລະຄອນທີ່ມີຊື່ວ່າ ຜົນປະໂຫຍດຂອງການອ່ານ. ເຊິ່ງເປັນແລກນະ ຂໍຮຽນເຊີນຄູອາຈານ ແລະ ນັກຮຽນທຸກຄົນຕິດຕາມຮັບຊົມພ້ອມກັນໄດ້ເລີຍ. ຂໍຂອບໃຈ. ແລະ ແຂ່ງຂັນກັນຮ່ຳຮຽນຢູ່ນັ້ນ, ກໍມີສຽງກະແລັງເລີກຫຼິ້ນຊົ່ວໂມງທີສອງດັງຂຶ້ນ. ນັກຮຽນກຸ່ມໜຶ່ງຂອງຫ້ອງ ມ.7 ກຳລັງລົມກັນຢູ່. ໄປ ເລີກຫຼິ້ນແລ້ວ ເຮົາໄປອ່ານປຶ້ມຫຼິ້ນຢູ່ຫ້ອງສະໝຸດກັນເຖາະ. ເຫັນວ່າຊ່ວງນີ້ມີປຶ້ມນິທານເລື່ອງໃໝ່ໆເຂົ້າມາອີກໃດ໋. ວັນນິດາ ມາລິສາ ໄປບໍ່? ໂອ້ຍ ໂຕບໍ່ຖ້າມາຊວນພວກເຮົາດອກ. ມື້ນີ້ພວກເຮົາບໍ່ວ່າງ. ເຮົາຊິໄປແຕ່ງໜ້າທາຕາຢູ່ຮ້ານເສີມສວຍ. ຄືໂຕຊິໄປກໍໄປໂລດ. ໄປບໍ່ເອື້ອຍມາລິສາ ເຮົາໄປນຳກັນເນາະ. ໂອ້ຍ ບໍ່ຖ້າມາຊວນແບບນີ້ແຮງມັນ. ໄປແຕ່ງໜ້າທາຜົມໄປ. ເອີ ໄປໂອ ພໍດີຈະໄປຄົ້ນຄວ້າວຽກບ້ານທີ່ອາຈານມອບໃຫ້ແຫຼະ. ຍອດຊາຍ ຍອດຊາຍ ໄປນຳກັນບໍ່? ໂອ້ຍ ຊິໄປເຮັດຫຍັງເນາະ ອ່ານໜັງສືຫັ້ນນະ ມີແຕ່ຢາກຫຼັບຢາກນອນລ້າໆ. ເພິ່ນຊິໄດ້ເປັນເຈົ້າເປັນນາຍນຳເພິ່ນຈັກເທື່ອ. ຫຼິ້ນເກມດີກວ່າ. ໂອ້ຍ ລົມກັນເຮັດຫຍັງນະ ເລື່ອງສະໝຸດຫັ້ນນະ ບໍ່ຕ້ອງໄປກໍໄດ້ຕິ. ໄປກໍມີແຕ່ຢາກຫຼັບຢາກນອນລ້າໆ ໄປກໍເສຍເວລາເນາະ. ນອນດີກວ່າຕິ. ເບິ່ງມື້ກີ້ແມ່ນກູນອນຕື່ນມານີ້ ນ້ຳເຈ້ຍໄດ້ກິນສຸຂະພາບພຸ້ນນະ ໂຄດເຊັງເລີຍ. ເອີ ສ່ຽວ ເອົາຊັບເສື້ອໜາວສາວດີກວ່າລະສ່ຽວ. ເຊັງໆເວີຍ. ເອົ້າ ບໍ່ໄດ້ວະ. ອໍ ນີ້ ເອີ ເຊັດກະເຊັດ. ບໍ່ໄດ້ໃດ໋ ການອ່ານໜັງສືມັນມີປະໂຫຍດຫຼາຍໃດ໋. ແມ່ນແລ້ວ ການອ່ານໜັງສືແມ່ນມີຜົນປະໂຫຍດຫຼາຍ. ມັນເຮັດໃຫ້ເຮົາເບິ່ງໂລກກວ້າງແດນໄກ ມີຈິນຕະນາການສູງ ແລະ ທີ່ສຳຄັນ ພວກເຮົາແມ່ນນັກຮຽນ ແມ່ນຕ້ອງໄດ້ເອົາໃຈໃສ່ຄົ້ນຄວ້າວຽກຮຽນໃຫ້ຫຼາຍໆ. ເຖິງເຮົາຈົບໄປບໍ່ມີອາຊີບເຮັດ ກໍພໍມີຄວາມຮູ້ຕິດຕົວໄປນຳ. ເຊົາ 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 ໄປອັນນັ້ນຫຍັງຂອງສູຫັ້ນນະ ໄປກໍບໍ່ໄດ້ຫຍັງດອກ ໄປກໍ ໂອ້ຍ ຂີ້ດຽດຊິເລີຍ ຜົມວ່າໜັງສືໃຫຍ່ເອີຍ ໄປ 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 ສຸດຕີນຜູ້ນີ້ ໄປກໍ ໄປສ່ຳນີ້ກໍລົງສວນປືນເນາະ ໄປ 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 ໄປສູນະ ຂີ້ດຽດສູ ພວກຕາຫຼໍ່ນີ້. ເອີ ຕາມໃຈເດີຊັ້ນ ໄປ ພວກເຮົາໄປຫໍສະໝຸດ. ໂອ້ຍ ໂຄດເຊັງພວກຫ່ານ ເຕະສະບໍ ເອີຍ ມາແມ ໂອ້ຍ ເລັ່ງແຮ່ເລີຍນະ. ເອີ ສ່ຽວ ໂຄດເຊັງນຳພວກຂ້ານີ້ເວີຍສ່ຽວ. ເຮົາຊອກເອົາທີ່ແນວເຮັດບໍ ແກ້ເຊັງບໍສ່ຽວ? ເອີ ຊອກກໍຊອກໄດ້ແຫຼະ ໄດ້ໄປເຮັດຫຍັງດອກ. ເອີ ກໍຢ່າເວົ້າໃຫ້ໄດ້ສ່ຽວ ແນວມຶງເວົ້າຫັ້ນນະສ່ຽວ. ເອົາຊັ້ນເຮົາໄປຂີ່ລົດຫຼິ້ນເນາະ ພາຜູ້ສາວໄປຂີ່ລົດຫຼິ້ນ ແລ້ວກິນເຫຼົ້າກິນເບຍໄປແຫຼະ. ເຮົາໄປພາຜູ້ສາວໄປຂຶ້ນສະຫວັນກໍໄດ້ຕິ. ເອີ ສ່ຽວ ຊັ້ນເຮົາຊິໄປຕອນໃດສ່ຽວ? ໂອ້ຍ ລາກໄປທ້າຍຊົ່ວໂມງນີ້ແຫຼະ ອາຈານໃຈດີນະ ອາຈານບໍ່ເວົ້າຫຍັງໃຫ້ດອກ. ອີກຢ່າງໜຶ່ງກໍບໍ່ແຄດອກ ເລື່ອງຮຽນໜັງສືຫັ້ນນະ ມ່ວນໄປກ່ອນ. ໂອ້ຍ ອາຈານສີດາບໍສ່ຽວ? ໂອ້ ແມ່ນແລ້ວ. ຊັ້ນເຮົາໄປບໍ? ຊັ້ນເຮົາຊິໄປລົດສ່ຽວເນາະ ລົດແຕ່ງເມືອເນາະ. ເອີ ໄປກໍໄປແຫຼະ ຊັ້ນໄປເອົາ. ຮອດແລ້ວຕິ ຮອດແລ້ວຕິ. ທີ່ຮ້ານເສີມສວຍແຫ່ງໜຶ່ງຕິດກັບຮົ້ວໂຮງຮຽນ. ໂອ້ຍ ຊິນດີ້ ເຮົາໄປເຮັດຫຍັງຫວາ? ຢູ່ລ້າໆກໍເບື່ອ. ເຮົາໄປຊອກບ່ອນກິນເຫຼົ້າກິນເບຍ ຊອກບ່ອນກິນມັນສະໜຸກ ແລ້ວເຮົາຈະໄປຢູ່ໃສດີ? ເອີ ກໍວ່າຫັ້ນແຫຼະ ຊີວິດໃນນີ້ແຫຼະ ບໍ່ມີຜູ້ບ່າວມັນເຂົ້າມາແລ້ວຫັ້ນນະ. ໂອ້ ຈະແມ່ນເບື່ອ ຄິດດູຊິລົດອີກແລ້ວຫັ້ນນະ. ໂອ້ຍ ເອື້ອຍຊິນດີ້ ໂທລະສັບມັນໃຜໂທມາ? ເອົາ ຮັບດູ. ມາດິ ໂທລະສັບດັງບໍ່ທັນ. ເຮັດຫຍັງ ຊິນດີ້ ຊັກບໍ່ໃຊ້ບໍ່ເສຍ? ເອົາ ຄືມິດໄປ ເປັນຫຍັງກັນ? ຊ່າງເວົ້າເດ້. ຮາໂຫຼ ຊິນດີ້ຫວາ? ເອີ ຊິນດີ້ ຮຽນມີວຽກໃຫ້ຊິນດີ້ຊ່ວຍໜ້ອຍໜຶ່ງມື້ນີ້. ເຮັດຫຍັງເສຍ ໄດ້ເຈົ້າຫັ້ນຫວາ? ເອີ ແຕ່ເທື່ອນີ້ເສຍຈະເອົາແບບໃດ? ເອົາແບບຂາວໆ ອວບໆ ສົດໆ ກິນແລ້ວບໍ່ຕາຍຈັກເທື່ອ. ໂອ້ຍ ອັນນີ້ຫາມາຊອກຍາກຈັ່ງໃດ ແຕ່ວ່າເສຍຕ້ອງມີຄ່າຕອບແທນສູງກວ່າເກົ່າເດີ. ໂອ້ຍ ເລື່ອງນີ້ຈ່າຍບໍ່ອັນ. ໂອເຄ ແຕ່ເສຍ ເຮົາຊິໄປຢູ່ຮ້ານໃດນະ? ບໍ່ຮູ້ຮ້ານເດ. ບໍ່ບອກ ຊິໄປແນວໃດ? ບອກຊື່ດູຮ້ານນະ. ກໍວ່າບໍ່ບອກ. ເອີ ຮ້ານບໍ່ບອກມັນຕິ. ເອີ ຕິ ໂອ້ຍ ເອີ ທາງນີ້ແຫຼະ. ຈະແມ່ນຍາກແທ້ວ່າເສຍນີ້ ໂທມາກໍບອກຊື່ໃຫ້ດີ. ນີ້ ມັນຫາກວ່າຈົບໄປນະ ເງິນທອງກໍໄຫຼມາເທມານະ. ເຈົ້າເວົ້າຫຍັງຊິນດີ້? ຂ້ອຍບໍ່ເຫັນເຂົ້າໃຈເຈົ້າເລີຍ. ໂອ້ຍ ກໍເສຍເວົ້າຫັ້ນເດ ຊອກຜູ້ສາວໃຫ້ລາວ ຂາວໆ ອວບໆ ເງິນທອງບໍ່ອັ້ນ ຊອກແຕ່ຊອກໃຫ້ລາວເລີຍ ລາວຊິເອົາໃຜນະ? ເອີ ກໍເອົາເດັກ ມ.ປາຍຫັ້ນເດ ວັນນິດາ ແລະ ມາລິສາ ຜູ້ອັນມັກໄປສະຜົມນຳເຮົາຫັ້ນ. ເບິ່ງເຂົາຄືຈະຈ້າງເຮົາຫຼໍ່ຢູ່ດອກ. ເອີ ກໍວ່າ ເບິ່ງບໍ່ມີເບີໂທຫາ ໂທຫາເຂົານະ ກົດເບີໂທດູ. ເອົາເລີຍ ກົດເອົາເລີຍເບີໂທນະ 2 1 2 2 2 4 2 3 6 7 4 8. ໂທລອງເບິ່ງ. ຮັບເພື່ອນເນາະ ໄມ່ດົນແທ້. ຮາໂຫຼ ຜູ້ໃດນີ້? ຊິນດີ້ເອງ ນ້ອງລືມເອື້ອຍລະຫວາ ທີ່ເອື້ອຍສະຜົມໃຫ້ນ້ອງມື້ນັ້ນຫັ້ນນະ. ອໍ ເອື້ອຍຊິນດີ້ຫວາ ມີຫຍັງໃຫ້ນ້ອງຊ່ວຍບໍ່? ກໍບໍ່ມີຫຍັງຫຼາຍ ແຕ່ນ້ອງວ່າງບໍ່ມື້ນີ້ນະ ເອື້ອຍວ່າຊິຊວນນ້ອງໄປຫຼິ້ນນະ ໄປນຳເອື້ອຍບໍ່? ໂອ້ຍ ນ້ອງ ມື້ນີ້ນ້ອງບໍ່ວ່າງ ນ້ອງຄາວຽກບ້ານ ຊິເຮັດວຽກບ້ານ ອັນ ສົ່ງໃຫ້ອາຈານມື້ອື່ນນີ້ແລ້ວ ໄວ້ມື້ໜ້າໄດ້ບໍ່? ໂອ້ຍ ວຽກບ້ານຫັ້ນນະ ບໍ່ຕ້ອງເຮັດເທື່ອກໍໄດ້ ຄັນມາເອື້ອຍຊິຊ່ອຍເອງນະ. ອໍ ໂດຍ ຊັ້ນໄປກໍໄດ້ ດຽວຖ້ານ້ອງປ່ຽນເຄື່ອງແປັບໜຶ່ງເດີ. ເອີ ດຽວຊິໄປຫາ ຢູ່ຫັ້ນຖ້າແຫຼະ. ອອກແລ້ວແຫຼະ ໄປ ໄປ. ທີ່ມັນມາເສຍທ່າບໍ່ທັນດົນນະ. ໂອ້ຍ ລົດຕິດ ລົດຕິດ. ອ້າວ ກິນເລີຍເນາະ ນ້ອງ ເອົາເມນູອາຫານແດ່. ດຽວນ້ອງຂໍສັ່ງກ່ອນເດີ. ເອົາຄັນຄາກໜຶ່ງໝາກນາວ ເອົາ ອັນ ປາທູໃສ່ປາແດກ ແລ້ວກະເອົາໝາກເຜັດໃສ່ຂີ້ໜູ ແລ້ວໝາກຫຸ່ງໃສ່ໝາກຈືດ ເອົາໝົດເທົ່ານີ້ແຫຼະ. ລະອຽດເດີ ແລ້ວກະບາຍພ້ອມ. ມື້ນີ້ເລີຍມາຮ້ານ ຈະບໍ່ກັບແລ້ວມື້ນີ້. ນີ້ ເຮັດເບຍດູ. ໂອ້ຍ ນ້ອງບໍ່ເປັນນະ ເອື້ອຍເຮັດແດ່. ຕຸກຈອກ. ໂອ້ຍ ເຈັບທ້ອງອະ ຕາໄປຫ້ອງນ້ຳເກືອດູ. ດຽວໄດ້ຖ້າປະດຽວເດີນຫ້ອງນ້ຳກ່ອນ. ເອົາຢາໃສ່ຕີນ. ຖ້າໂດດບໍ່ເສຍ. ໂອ້ຍ ສຸດຍອດເລີຍ ຄິດຮອດສຸດ. ອັນນີ້ລະກິນຫຼາຍກໍອອກໂພດ. ເຈົ້າເທື່ອໜຶ່ງ. ໂອ້ຍ ເອື້ອຍຊິນດີ້ ນ້ອງເມົາແລ້ວນະ ນ້ອງວ່າເຮົາກັບບ້ານກັນເຖາະ. ໂອ້ຍ ຄັນນ້ອງກິນບໍ່ໄດ້ ນ້ອງກໍນອນກ່ອນກໍໄດ້ ນອນຫຼິ້ນຫັ້ນແຫຼະ. ເອື້ອຍຊ້ຳບຽດນ້ຳເສື້ອ ເອື້ອຍຊິກັບ ເອື້ອຍຊິປຸກເອງ ນ້ຳເສື້ອເນາະ. ຕອບ. ເມື່ອໃດໄດ້ຕິ ໂອ້ ຄືຮຽບຮ້ອຍແລ້ວ ເສຍ ວ່າແນວໃດຄ່າຕອບແທນຫັ້ນນະ? ລອງເບິ່ງດູເອື້ອຍ ໄດ້ 5 ລ້ານ 5 ລ້ານ ອອກຈາກຮ້ານນີ້ໄປ ປູຮ້ານຂອງເພິ່ນຄືເກົ່າ ໃຫ້ມັນດີຄືເກົ່າ. ແມ່ນແລ້ວ ແມ່ນແລ້ວ. ຂອບໃຈເດີເສຍ ໄປກ່ອນ ເທົ່ານີ້ແຫຼະ. ໂອ້ຍ ລືມຈອກເບຍຄັ້ງສຸດທ້າຍ. ຂອບໃຈຫຼາຍໆ. ໄປເນາະ ເຊັກບິນ. ເອົ້າ ບໍ່ຕ້ອງຖອດ. ເຮີ້ຍ ກັບເມືອ. ແລ້ວເພັດກັບໄໝກໍໄປອ່ານປຶ້ມຢູ່ຫ້ອງສະໝຸດປະຈຳ, ສ່ວນຊາດກັບຍອດຊາຍກໍພາກັນໄປໂລະໄປເລງ, ກິນເຫຼົ້າເມົາຢາ, ຫຼິ້ນການພະນັນ. ຮ້າຍແຮງໄປກວ່ານັ້ນ ແມ່ນໄປຫຍຸ້ງກ່ຽວກັບສິ່ງເສບຕິດ ແລະ ຖືກໂຮງຮຽນຈັບໄດ້ຫຼາຍຄັ້ງ, ສຶກສາອົບຮົມຫຼາຍຄັ້ງກໍຍັງຄືເກົ່າ. ສ່ວນມາລິສາກໍຖືກຜູ້ບ່າວຕົວະໄປຂົ່ມຂືນ, ວັນນິດາກໍຖືກກະເທີຍຈອບໄປຂາຍຕົວຈົນເສຍຄົນ ແລະ ສຸດທ້າຍທັງສີ່ຄົນກໍຖືກລະບຽບໃຫ້ໄລ່ອອກຈາກໂຮງຮຽນ. ວັນໜຶ່ງ ໃນຂະນະທີ່ເພັດ ແລະ ໄໝກຳລັງລົງຊື້ເຄື່ອງຢູ່ຕະຫຼາດນັ້ນ ກໍມີສຽງເອີ້ນດັງມາຈາກທາງຫຼັງ. ມາເດີ ຊື້ປຶ້ມຊ່ວຍແດ່ເດີ ມໍຊິເປີດເທີມໃໝ່ແລ້ວ. ຊື້ປຶ້ມຊື້ບິກຊ່ວຍແດ່ ຜູ້ສາວຜູ້ບ່າວ ຊື້ປຶ້ມຊື້ບິກຊ່ວຍແດ່. ຂາຍແນວໃດນີ້ ແພງຕິ? ເອີ ຂາຍແນວນີ້ແຫຼະ ບໍ່ແພງ ການລະ 500. ການລະ 500 ຫວາ? ເອີ ຊັ້ນຈັກໜ້ອຍມາຈຶ່ງຄ່ອຍເອົາ ມີແນວສຳຄັນອີກຊື້ຕື່ມ. ເອີ ດຽວ ເບິ່ງຜູ້ນີ້ຄືວ່າໜ້າຄຸ້ນໆນະ. ໂອ້ຍ ອັນເຈົ້າກໍເວົ້າຫຍັງກະໄດ້ ຊິບໍ່ຄຸ້ນແນວໃດກະດຽວ ຮຽນຢູ່ ມ.ປາຍນຳກັນເດ້ ອັນວັນນິດາຜູ້ງາມກວ່າໝູ່ຢູ່ຫ້ອງຫັ້ນເດ້ ບໍ່ຈື່ລະຫວາ? ອໍ ຈື່ແລ້ວ ຕອນນັ້ນຄືວ່າຜູ້ງາມກວ່າໝູ່ ເປັນຫຍັງດຽວນີ້ຂີ້ຮ້າຍຈົນຈື່ບໍ່ໄດ້? ໂອ້ຍ ກະທຳມະດາຫັ້ນແຫຼະ ແນວເຮັດວຽກຂາຍເຄື່ອງນີ້ ຕາກແດດມັນກະຕ້ອງດຳແຫຼໄປທຳມະດາຫັ້ນແຫຼະ. ເດີ ຊື້ຜັກ ກໍເກັບມາອາທິດແລ້ວນີ້ ແນວມາຢາເດ້ ນະ ປູກເອງນະນີ້. ຂາຍແນວໃດນີ້ນະ? ມັດລະ 1000 ກີບ 2000. ເອີ ເປັນຕາຊື້ຢູ່ແນວນີ້. ເອີ ຜູ້ນີ້ກໍຄືວ່າຄຸ້ນໆຄືກັນ ແມ່ນໃຜບໍ່ນະ? ຜູ້ເລງໆກວ່າໝູ່ຢູ່ໃນຫ້ອງນີ້ແຫຼະ ເລງຫຼາຍຈົນໝາກອ່າງນີ້. ອ້າວ ຍັງວ່າໝາກແລ້ວ ພໍ່ຫາຍໄປໃສແລ້ວ? ພໍ່ມັນຕົກຂຸມວິດຕາຍແລ້ວ. ໂອ້ ມັນເປັນອັນນີ້ກໍເສຍໃຈນຳເດີ. ກູເນັ້ນໆ ບັກຊາດແລະບັກອັນນີ້. ອ້າວ ຄິດວ່າແມ່ນໃຜ ຈົນບໍ່ຈື່. ສະບາຍດີບໍ່? ໂອ້ຍ ບໍ່ສະບາຍດີແຫຼະ ຫາເຊົ້າກິນຄ່ຳເນາະ ທຸກຕາຍນີ້ ເໝັນຂີ້ເຫຍື້ອກໍມີ ບັກເມື່ອຍໆ ບັກເໝັນໆຂີ້ເຫຍື້ອນະ ໂອ້ຍ ອຸກໃຈ ທຸກແທ້ວ່າ. ເອີ ແລ້ວຍອດຊາຍນີ້ ຄູ່ຫູນີ້ ຄູ່ຫູໂຕນີ້ ບັກເນັດໄອດອລຜູ້ຫຼໍ່ໆກວ່າໝູ່ຕອນນັ້ນ ຫາຍໄປໃສ? ເອີ ບັກຫ່ານະຫວາ ໄປຢູ່ຄຸກພຸ້ນນະ. ອ້າວ ໄປເຮັດຫຍັງຢູ່ຄຸກ? ເອີ ສູ້ຫົວໃຈແທ້ ໄດ້ຍິນຂ່າວອິນເຕີເນັດນະ ບັກດັງໆ ມັນໄປປຸ້ນທະນາຄານພຸ້ນນະ ບັກຫ່ານັ້ນນະ. ໂອ້ ຈາ ຄືກູແມ່ສະຫຼາດໜ້ອຍໜຶ່ງ ແຕ່ນ້ຳມັນເຮົາໜີມາກ່ອນ ກໍເລີຍເລື່ອງຈັບມັນ ຈັບກູຊ້ຳ. ເອີ ມື້ໜ້າມື້ໃດລອງໄປຢາມກ່ອນ ເປັນແນວໃດ. ໂດຍ ແລ້ວເຈົ້າເດ ເປັນຈັ່ງໃດ ສະບາຍດີບໍ່? ເອີ ກະສະບາຍດີ ພໍດີເສັງແລ້ວ ແລ້ວກະໄດ້ທຶນໄປຮຽນຕໍ່ຢູ່ມະຫາໄລແຫ່ງຊາດ ກະມາໂລະຕະຫຼາດ ກຽມຊື້ເຄື່ອງຊິໄປໄວໆນີ້ແລ້ວ. ສ່ວນເຮົາກະໄດ້ທຶນໄປຮຽນຢູ່ຕໍ່ ສສ ຫວຽດນາມ ກະຊິໄປມໍ່ໆນີ້ຄືກັນແຫຼະ. ໂອ້ ໂຕຄືດີແທ້ເນາະ ຮຽນມາກະຄືຊິດີນີ້ແຫຼະ. ເຮົາແມ້ ຕອນນັ້ນຮຽນແມ້ ຄືຊິດີແບບນີ້ແຫຼະ. ສຸດທ້າຍຊະ ໂລໆເລັງໆ ສຸດທ້າຍບໍ່ໄດ້ເຮັດຫຍັງ ຢູ່ແນວນີ້ລະລະ. ເຮົາດີໃຈນຳເດີ ທີ່ໄດ້ຮຽນ ໄດ້ວຽກດີເຮັດນະ. ບັກຊາດ ມຶງມີເວລາມາຢືນລົມເຂົາເຈົ້າຢູ່ນີ້ແຫຼະ ມຶງມີເວລາ ຂີ້ເຫຍື້ອເຕັມຢູ່ນີ້. ເວລາກໍມາສ່ຽວ ພາກັນກວດ ພາກັນເກັບຂີ້ເຫຍື້ອ. Sorry ເດີ. ເດືອນແລ້ວກໍບໍ່ໄດ້ເງິນເດືອນ ເດືອນນີ້ຍັງບໍ່ຮອດເດືອນ ເອົາໄປກິນກ່ອນ ລະບໍ່ຢາກເຮັດ ເຮັດລະເຮັດຕັດເງິນເດືອນໄດ໋. ເຕະປາກສະບໍ່ຫົວໜ້ານີ້ເນາະ. ນັກເລງເກົ່າເດ້ນີ້ນະ. ກ່ອນອື່ນກໍຂໍຂອບໃຈໝົດທຸກຄົນເນາະ ທີ່ຕິດຕາມເບິ່ງລະຄອນຈົນຈົບ. ເອົາ ຂໍຂອບໃຈ.